ແລ້ວເຮົາກໍຈະໄປບຸນບັ້ງໄຟວັງວຽງ. ແຫ່ບັ້ງໄຟ ໄປໃສ່ຫາດເລີຍ ຫົວແທ້ວ່າເລີຍຕັ້ງເຫັນ. ຢາກໃຫ້ທຸກຄົນມາເບິ່ງ Rocket Festival ຢູ່ໃນວັງວຽງເນາະ. ມຶງແຫຼະໄອ້ແກ່ ໄອ້ໜ້າແກ່ ມຶງແຫຼະ ມຶງແຫຼະແກ່. ຕື່ນເຕັ້ນ ເມື່ອວານນອນບໍ່ຫຼັບ ເພາະວ່າເປັນຄັ້ງແລກທີ່ເຮົາໄດ້ມາບຸນບັ້ງໄຟວັງວຽງ ແລະຕອນນີ້ກໍຮອດແລ້ວ ແລ້ວກໍບໍ່ຮູ້ວ່າທີມງານຈະພາກັນໄປໃສ. ໄອລີ ໄປໃສກ່ອນ ໄອລີ? ກິນລາບ ກິນລາບ ກິນລາບຫວາ? ລາບ ຜູ້ບ່າວກິນລາບ ກິນລາບ ລາບ. ເຮົາຈະໄປກິນລາບວັງວຽງ. ລົດແຫ່ບັ້ງໄຟ ຮອດແລ້ວວັງວຽງ. ງາມມື້ນີ້ເດ້ ເຫັນບໍ່ ເຫັນບໍ່ ເຫັນບໍ່? ໂອ້ ເປັນຕາມ່ວນແທ້. ກະສະພາບບັນຍາກາດກະຖືວ່າໂອເຄ ເພາະວ່າຝົນຫາກະຕົກມື້ເຊົ້ານີ້ ແລ້ວກະບໍ່ຮ້ອນບໍ່ໜາວຫຼາຍ. ຊິກເນເຈີຮ້ານດັງວັງວຽງ. ບໍ່ຈັບເດ້. ຫຶ ບໍ່. ຫົວແທ້ວ່າເລີຍຕັ້ງເຫັນ. ຮ້ານເຝີນາງໂມະ ນີ້ ຕອນນີ້ເຮົາຢູ່ໜ້າວັດນີ້. ທີ່ຈິງກໍມາຫຼາຍເທື່ອແຫຼະ ຄັນມາລວມໆນີ້ກາຍ 20 ເທື່ອ ກາຍ 20 30 ເທື່ອ ແຕ່ວ່າ ເຈົ້າໄດ້ເຫັນບໍ່? ມາບຸນບັ້ງໄຟນີ້ມັນມາຄັ້ງແລກ ບໍ່ຮູ້ມັນຊິມ່ວນ ຫຼືວ່າຈັກຊິເປັນຈັ່ງໃດ ກໍງົງຢູ່ ບໍ່ຮອດໃສເທື່ອ ກິນເຂົ້າ. ໄອລີ ຈັ່ງແມ່ນເປີດເພງແບບໂຄດເຂົ້າກັບບັນຍາກາດເລີຍ. ນີ້ແຫຼະເນາະ ເພິ່ນວ່າ ຢູ່ເມືອງຟ້າມີແຕ່ແດດກັບຝົນ ຢູ່ເມືອງຄົນມີແຕ່ກິນກັບຂີ້ ສຸກຄ່ຳຄືນນີ້ມ່ວນຢ່າງດຽວ ເພິ່ນວ່າ. ຊີວິດຂອງພວກຜົມກໍຈັ່ງຊີ້ລະຄັບ ມີຕອນກິນຕອນຄັບ ມີເຂົ້າກິນເຂົ້າຄັບ ມື້ນີ້ກິນເບຍ. ໃນຄ່ຳຄືນນີ້ ມີແຕ່ມ່ວນຢ່າງດຽວ ຊັດເຕີໂຊ ພີ່ນ້ອງ. ເອົາເລື່ອງອະຄັບ. ຮູ້ສຶກວ່າຕັ້ງແຕ່ໃນເມືອງເຂົ້າມານີ້ກໍໄກເຕີບ ມາວັດສວນອຸທະຍານອິດທະພາບ. ນີ້ພຽງແຕ່ທາງເຂົ້າຊື່ໆໄດ໋ນີ້ນະ ຮູ້ສຶກວ່າເລີ່ມມ່ວນແລ້ວ. ທາງໃນບໍ່ຮູ້ວ່າຊິມ່ວນຊິມັນສ່ຳໃດເນາະ. ທຸກຄົນຝາກເບິ່ງຄລິບນີ້ໃຫ້ຈົບເດີ ກົດໄລກົດແຊ ແລ້ວກໍຄອມເມັນໃຫ້ໄປເລີຍເດີ. ແລ້ວກໍຕົວນີ້ແມ່ນ 15 ຕົວນີ້ 35 ຕົວນີ້ 70. ປີກາຍນີ້ຂ້ອຍກໍເຫັນມາຂາຍແປັບດຽວເບິດ. ເພາະວ່າໄວລຸ້ນມັນແຕກຕາດີ ໄວລຸ້ນ. ເອົາບັ້ງອັນນ້ອຍໄດ້ ເອົາບັ້ງນ້ອຍ ເອົາບັ້ງ ໄດ້ປະ? ນີ້ກໍໄດ້ປະ? ຊິບໍ່ຕົກໃສ່ຫົວເດັກນ້ອຍບໍ? ເອົາໝູກາກໍວາງໄວ້. ວາງຈັບເລີຍ. ໂອ້ ໄກຢູ່ເດ້. ໂອເຄ ຄັກໆໆໆ ທາງເຂົ້າ ໂອ້ ຢ່າງນີ້ ຄັກໆໆໆ ຮູ້ສຶກວ່າ ທຳອິດຄິດວ່າຈະບໍ່ມີຄົນມາເທື່ອດອກ. ໂອ້ ຄົນມາໂຄດເຕັມເລີຍ. ລົດ ຄືຊິແມ່ນວ່າສ່ວນຫຼາຍຈະເປັນຄົນຢູ່ນະຄອນຫຼວງເນາະ ຄົນຢູ່ບ່ອນອື່ນມາແດ່. ນີ້ ຂ້າງໃນສຸດຍອດເລີຍ. ໄປໃສ່ຜ້າໃຫ້ນາງແມວແກ່ຊ່ອຍເດີ. ສາທຸ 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 ຜູ້ໃຫຍ່ກັບມາແລ້ວ. ນີ້ ສວນ ໄປແມ່ ຖ່າຍໄປແນ່ ໄປແນ່ ອຸທິຍານອິນເຕີພາກ. ມານີ້ເພິ່ນກໍຈະເກັບຄ່າດ່ານ ບໍ່ແນ່ໃຈວ່າເທົ່າໃດ. ນີ້ເຫັນບໍ່ ເສຍພາສີກ່ອນເຂົ້າ. ນີ້ກ່ອນເຂົ້ານະ. ເມື່ອກີ້ນີ້ກໍເປັນການເກັບຄ່າເຂົ້າ ແຕ່ມັນກໍເປັນການທຳບຸນອີກຢ່າງໜຶ່ງ. ເຂົາເຈົ້າ ອັນນີ້ແລ້ວແຕ່ໃຈເຮົາສັດທານະ ເຮົາຈະໃຫ້ເທົ່າໃດກໍໄດ້. ເມື່ອກີ້ໄປລ້ຽງໃຫ້ເຂົາເຈົ້າ 10,000 ກີບ ເອີ້ນວ່າຄ່າຜ່ານທາງ. ນີ້ ເປັນຈັ່ງໃດອາລີ? ໂອ້ ໄກເຕີບຢູ່ເດ້ເນາະ ຍ່າງມາ. ຕອນນີ້ເຮົາຫາບ່ອນຊິວກ່ອນ ແລ້ວເຮົາຈຶ່ງເຂົ້າລຳວົງ. ໂອ້ ນີ້ ຮູ້ສຶກວ່າຮ້ານນີ້ວິວເພິ່ນເຮັດມາໂດຍສະເພາະ. ແລະນີ້ກໍຄືບັນຍາກາດລວມໆ ສິ່ງທີ່ເຮົາມາຮອດບໍລິເວນທີ່ເຂົາເຈົ້າຈູດບັ້ງໄຟ ແລ້ວກະອັນນີ້ເຮົາມາພັກຜ່ອນຢູ່ທີ່ຄາເຟກ່ອນ. ໂອ້ ມາແລ້ວ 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 ມາແລ້ວ. ຄັກໆໆໆ ມາຄັ້ງແລກເດ້ນີ້ ບຸນບັ້ງໄຟເມືອງວັງວຽງ. ດຽວປີໜ້າຈະໄດ້ຊອກຈັດທຣິບມາອີກເທື່ອໜຶ່ງ. ຕອນນີ້ເຮົາຍັງຢູ່ບໍລິເວນເຂດບ່ອນນອກຢູ່ເນາະ ຍັງບໍ່ທັນໄດ້ເຂົ້າບ່ອນໄປທາງໃນທີ່ຮ້ານເຂົາເຈົ້າຈູດເທື່ອ. ບັນຍາກາດມື້ນີ້ກໍຖືວ່າໂອເຄໄດ໋ ບໍ່ຮ້ອນຫຼາຍ ເພາະວ່າຝົນຫາກະຕົກ ແດດກໍ ຕອນນີ້ເວລາ 2 ໂມງ 3 ໂມງ 3 ໂມງແລງ. ຕື່ນເຕັ້ນ ຕື່ນເຕັ້ນ ດຽວເຮົາພັກຜ່ອນໄປໜຶ່ງກ່ອນນະ. ແລງມາຄວາມມ່ວນຂອງມັນຈະຢູ່ຊ່ວງ 5 6 ໂມງແລງພຸ້ນແຫຼະ ເຂົາເຈົ້າຫຼິ້ນຂີ້ຕົມ ເບິ່ງກັນ. ວິວດີນີ້ ໄປເນາະ ເສຍດາຍແຕ່ວ່າອັນນີ້ມັນບັງໜ້ອຍໜຶ່ງ. ເຄີຍມານີ້ຈັກເທື່ອລະ? ອິນເຕີປາກນີ້ເຄີຍມາສອງເທື່ອ ມາບຸນບັ້ງໄຟນີ້ແຫຼະສອງເທື່ອ ປີກ່ອນນີ້ກັບປີນີ້. ແຕກຕ່າງກັນບໍ່ອ້າຍ ປີນີ້? ຕ່າງ ປີນີ້ງາມກວ່າ ມັນຂຽວ ມັນງາມເດ້ເນາະ. ປີກ່ອນນີ້ມັນຍັງສ້າງໃໝ່ຢູ່ ປີກ່ອນມັນປີຊືນ ໜ້າຈະປີຊືນ 3 ປີຫຼັງ. ເຄີຍມາ ອ້າຍລີ ລາວເຄີຍມາແລ້ວ. ຄັກ ປີນີ້ຄັກ ມີແຕ່ບັ້ງໄຟງາມໆຂຶ້ນ. ອ້າຍເຄີຍມາຈັກເທື່ອລະ ບຸນບັ້ງໄຟນີ້? ຄັ້ງແລກ ແລກບໍ່ເຄີຍມາ. ຈະມາອີກບໍ່ປີໜ້າ? ຕ້ອງລອງເບິ່ງວ່າປີໜ້າວ່າງບໍ່. ແຕ່ວ່າບໍ່ຮູ້ວ່າ ແຕ່ວ່າຢາກມາ. ເອີ ໄດ້ກໍມາ ຄັນມາໄດ້ກໍມາ ມາ enjoy ນະ enjoy. ນ້າບ່າວ ນ້າບ່າວ ວ່າ ມາບຸນບັ້ງໄຟເປັນຈັກເທື່ອລະ? ຄັ້ງແລກ ຄັ້ງແລກ ຄັ້ງແລກທີ່ມາບຸນບັ້ງໄຟ. ຄຶກຄື້ນນະ ຄຶກຄື້ນເນາະ ຄົນຫຼາຍດີ ຄົນຫຼາຍດີ. ບັ້ງໄຟກໍຮູ້ສຶກວ່າມີແຕ່ບັ້ງແບບຄັກໆເລີຍ ຊື່ເນາະ ຊື່ເຕັມທີ່. ຖ້າເບິ່ງບັ້ງໄຟຫຼັກ ຖ້າເບິ່ງບັ້ງໄຟຫຼັກ ຊຸມນ້ຳຊາກັນອີກ. ໄດ້ຍິນສຽງ ໄປຈັກເທື່ອລະ? ຄັ້ງນີ້ເປັນຄັ້ງແລກເນາະ ທີ່ໄດ້ມາບຸນບັ້ງໄຟວັງວຽງ. ເປັນໃດບັນຍາກາດ? ບັນຍາກາດນີ້ ໂອ້ ຂາວຫຼາຍ ເອົ້າ ຫຍອກ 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 ເອີ ເນາະ. ກະ ບັນຍາກາດເປັນຈັ່ງໃດ ເລົ່າໃຫ້ຟັງ. ຄືບຸນບ້ານທົ່ວໄປນະ ມັນຕາຍໄປຈາກໃຈມັ້ງ. ເພາະວ່າບໍ່ໃຊ່ບຸນບ້ານແລ້ວນີ້ ເຮົາເປັນສາຍແບບວ່າເຫັນເບຍ ເຫັນ ໂອ້ໂຫ ສວຍງາມ. ວ້າວ ຢ່າງງາມ ຢ່າງງາມ ຢ່າງງາມ. ສຸດຍອດ ສຸດຍອດ. ສຸດປາຍພຸ້ນ ສຸດປາຍມະຂາມອ່ອນ. ອັນນີ້ກໍເປັນຄົນໄຊຍະບູລີເນາະ ແຕ່ວ່າມາທ່ຽວວັງວຽງ. ວັງວຽງຫັ້ນທ່ຽວຫຼາຍແລ້ວ ແຕ່ວ່າບຸນບັ້ງໄຟຫັ້ນເຄີຍມາ ຄັ້ງນີ້ເປັນຄັ້ງທຳອິດ. ຮູ້ສຶກວ່າ ໂອ້ ບັນຍາກາດຢູ່ວັງວຽງອິນເຕີພາກນີ້ ວິວຂອງໂຄດດີເລີຍ. ຮູ້ສຶກວ່າຈັດໃຫ້ເປັນບຸນບັ້ງໄຟອັນດັບໜຶ່ງໃນໃຈຂອງເປເລ່ເລີຍ. ນີ້ມັນມີພູເຂົາອ້ອມຮອບ ແລ້ວກໍມີແບບແມ່ນ້ຳ ແມ່ນບໍ່? ແລ້ວກໍມີຮ້ານບັ້ງໄຟຢູ່ໃກ້ໆພຸ້ນ ແລ້ວກໍມີຮ້ານທີ່ໄດ້ນັ່ງຊົມວິວເນາະ. ຈຸດໄຮໄລມັນຈະຢູ່ພຸ້ນແຫຼະ ລຳວົງ ມື້ແລງລຳວົງແນ່ນອນ. ຕອນນີ້ທີມງານບັ້ງໄຟເພິ່ນໜ້າຈະກະກຽມໃນການກຽມຈູດ. ວ້າວ ເບິ່ງບັນຍາກາດ ວັງວຽງອິນເຕີພາກ ວິວໂຄດດີເລີຍ. ເຊີນຊວນໝູ່ເພື່ອນຢູ່ຕ່າງປະເທດ ຢູ່ໄກຢູ່ໄກເນາະ ຖ້າໄດ້ເຫັນຄລິບນີ້ແລ້ວກໍຢາກໃຫ້ເຊີນຊວນ. ໂອ້ ເຫັນບໍ່ ມີໄດໂນເສົາພ້ອມ. ນີ້ ບັນຍາກາດຮູ້ສຶກວ່າໂຄດດີເລີຍ. ເປັນຄັ້ງແລກທີ່ມາບຸນບັ້ງໄຟວັງວຽງ ແລ້ວກໍຮູ້ສຶກປະທັບໃຈ. ຢາກເຊີນຊວນພີ່ນ້ອງທີ່ຢູ່ຕ່າງປະເທດ ຢູ່ໄທ ຢູ່ USA ຫຼືວ່າຢູ່ທຸກມຸມໃດຂອງໂລກເນາະ ທຸກຄົນຕ້ອງເສຍສະຫຼະເວລາ ຖ້າມີໂອກາດ ຢາກໃຫ້ທຸກຄົນມາເບິ່ງ Rocket Festival ຢູ່ໃນວັງວຽງເນາະ. ແລະນີ້ກໍຄືທາງໜ້າໃກ້ຈະຮອດໂບດ. ເລີ່ມແລ້ວທຸກຄົນ ເລີ່ມແລ້ວ ເລີ່ມແລ້ວ. ຢ່າລືມກົດຕິດຕາມເດີ. ສາມ ສອງ ໜຶ່ງ ໄປ ໄປ. ເດີວ່າ ຢ້ານລົ້ມນີ້ນະ ບໍ່ໄດ້ຢ້ານເພື່ອນດອກ. ສຸດຍອດເລີຍ. ແລະນີ້ກໍຄືໜອງທີ່ເຂົາເຈົ້າລົງຕາມບຸນປະເພນີ. ນີ້ຫາບັ້ງໄຟ. ດແຂ້ງປວດຂາ ຊາກຸຣະຕໍ່ ຈະເຂົ້າໄປຊາກຸຣະຢູ່ໃນເມືອງຕໍ່ ຊາກຸຣະນະ ໂອ້ ຕາຍ. Good morning ທຸກຄົນ ຕອນນີ້ຫາກະອາບນ້ຳຕອນເຊົ້າແລ້ວ ນີ້ສະພາບ ໝູ່ແຕ່ລະຄົນ ອ້າຍໆແຕ່ລະຄົນໜ້າຈະບໍ່ຕື່ນເທື່ອ ເຂົາເຈົ້າເມົາມື້ວານນີ້ ເປັນເລກກໍເມົາ ໂອ້ ວານນີ້ມ່ວນ ມ່ວນ ມ່ວນ. ສະຫຼຸບໂດຍຫຍໍ້ນີ້ ບຸນບັ້ງໄຟວັງວຽງນີ້ເປັນຕາມາອີກ ເພາະວ່າມັນຮູ້ສຶກວ່າວິວໄດ້ ແລ້ວກະບັນຍາກາດໄດ້ ແລ້ວກະຜູ້ຄົນມ່ວນຊື່ນ ຫຼິ້ນຂີ້ຕົມ ກິນເຫຼົ້າກິນເບຍ ຟ້ອນລຳວົງກັນຢູ່ໜ້າງານ ແລ້ວກະມັນເປັນນຳເມືອງທ່ອງທ່ຽວແດ່. ມື້ນີ້ວ່າບໍ່ແນ່ໃຈວ່າອ້າຍລີຊິພາໄປໃສອີກບໍ່ ຫຼືວ່າຈະກັບນະຄອນຫຼວງເລີຍ. ມີແຕ່ຝາກທຸກຄົນກົດໄລ ກົດແຊ ຄອມເມັນ Subscribe ຊ່ອງ YouTube ໄປເລີຍເດີ ເພາະວ່າເຮົາກຳລັງຈະເລີ່ມ ຊິຕັ້ງໃຈເຮັດ ອັນຄລິບນີ້ເຖິງຈະບໍ່ໄດ້ຕັດຫຼາຍ ຫຼືວ່າແບບປ່ອຍຍາວໆ ຖ້າທຸກຄົນເບິ່ງຈົບຮອດ ນະ ຕອນນີ້ກໍຖືວ່າຂໍຂອບໃຈບຸນຄຳນຳສູ່ເດີທຸກຄົນເດີ. ຝາກຄອມເມັນໄດ້ວ່າມັນເປັນຈັ່ງໃດເນາະ ແລ້ວກໍໃຜທີ່ຢູ່ຕ່າງແດນ ຢາກມາກໍມາຕາມໄປເລື້ອຍໆ ເພາະຮັບຮອງເລີຍວ່າມ່ວນ. ຂີ່ຈາກນະຄອນຫຼວງມາກໍປະມານ 1 ຊົ່ວໂມງ ທາງດ່ວນມາ ແລ້ວກໍມາຮອດວັງວຽງ ແລ້ວກໍມີອາຫານແຊບຫຼາຍ ແລ້ວກໍສະຖານທີ່ທ່ອງທ່ຽວຫຼາຍຢູ່ວັງວຽງ. ຢາກໃຫ້ທຸກຄົນສະໜັບສະໜູນລາວທ່ຽວລາວ ແລ້ວກໍມາທ່ຽວບຸນບັ້ງໄຟ ຖ້າເປັນໄປໄດ້ເນາະ. ບາຍ ຝາກຊ່ອງໄປເລີຍເດີ. ຈັກໜ້ອຍລົງໄປກິນເຂົ້າ ແລ້ວກໍບາງທີກິດຈະກຳ ເບິ່ງ ບາງທີຖ້າມີກິດຈະກຳອີ່ຫຍັງອີກກໍຊິຖ່າຍ ຖ້າບໍ່ມີຫຍັງກໍຈະຈົບ ບາຍບາຍ ເທົ່ານີ້.